ໄມ້ງັດກໍຍັງຢູ່ນີ້. ສ່ຳນີ້ແຫຼະ ພໍດີກິນແຊບ. ສ່ວນ ເອົາ ທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກໍພານ້ອງແຍກອອກໄປຫາຂຸດຈີລໍ ຫຼືວ່າແມງກຸດຈີເນາະ ເພາະວ່າຊ່ວງນີ້ກໍຊ່ວງທີ່ວ່າງແດ່ ຍັງບໍ່ທັນເຂົ້າໄຮ່ເສຍຫຍ້າໄຮ່ ຫາໂອກາດອອກຫາຂຸດ ພໍໄດ້ກິນອາຫານທ່ຽງນີ້ແຫຼະເນາະ. ແລ້ວເຮົາຊິບໍ່ເວົ້າຫຼາຍຢາຍຫາງ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມວ່າເຮົາຊິໄດ້ຫຼາຍສ່ຳໃດ. ເຮົາເລາະໄປຫາຕາມສວນມັນປີກາຍເນາະ ສວນມັນຂອງເຂົາເຈົ້າ. ອັນນີ້ກໍມັນໄທເຂົາເຈົ້າປູກ ແຕ່ວ່າເຂົາເຈົ້າລົກເບິດແລ້ວ. ໝູ່ບ້ານເຮົານີ້ແມ່ນຢູ່ລຸ່ມ. ບັນຍາກາດຍາມເຊົ້າ ມີໝອກປົກຄຸມຕາມພູຕາມຜາ. ເຮົາເຫັນຮູຈີລໍກໍຂຸດຮູຈີລໍ, ເຮົາເຫັນອັນນັ້ນ ຂີ້ງົວຂີ້ຄວາຍທີ່ມີແມງກຸດຈີມັນຂວດເອົາໄປກິນ ເຮົາກໍຂຸດຕົວນັ້ນເນາະ, ຂຸດເອົາທັງສອງຢ່າງເລີຍ. ແຕ່ວ່າເຮົາຍ່າງມາແຕ່ລຸ່ມຮອດນີ້ກໍບໍ່ເຫັນມີຂີ້ງົວຂີ້ຄວາຍ ເຫັນແຕ່ຮູຈີລໍ. ອະດືດນີ້ພາລູກສອງໂຕມານຳ. ອະດືດ ອັນນີ້ກໍແມ່ນຮູຈີລໍແລ້ວ ນີ້ ມັນເອົາໃບໄມ້ມາປົກໃສ່ຮູຂອງມັນ ໃບທີ່ມັນກິນ ໃບສາບເສືອ. ອັນນີ້ແມ່ນໂຕແມ່ ໂຕແມ່ນີ້ປີກນີ້ງາມດີ ປີກມັນຄ່ອນຂ້າງກ້ຽງ. ບໍລິເວນນີ້ສວນມັນໄທປີກາຍເນາະ, ປີນີ້ນີ້ເຂົາເຈົ້າບໍ່ໄດ້ປູກ ເຫັນບໍ່ ເຂົາເຈົ້າກອງໄວ້ມັນໄທ. ກໍເນື່ອງຈາກວ່າມັນໄທລາຄາຫຼຸດ ເຂົາກໍເລີຍບໍ່ປູກຕໍ່. ເຮົາກໍຊິຍ່າງຮອດໄຮ່ຢູ່ເທິງພຸ້ນແຫຼະ ເທິງສຸດ. ນີ້ ເຮົາມາເພາະເຫັດຢູ່ນີ້. ໂອ້ ເຫັດນີ້ກຳລັງຂຶ້ນຢູ່ ກິນໄດ້ຢູ່ ເຫັດແບບນີ້ຍັງອ່ອນ. ສ່ຳນີ້ແຫຼະ ພໍດີກິນແຊບ. ເຫັດຍັງອ່ອນຢູ່. ກະຕໍໄມ້ນີ້ຫຼາຍ ແຕ່ວ່າມັນປົງແຕ່ບາງຕໍເທົ່ານັ້ນ ມັນບໍ່ໄດ້ປົງທຸກຕໍດອກ. ມັນໄທທີ່ເຂົາເຈົ້າຫຼົກບໍ່ເບິດ. ອັນນີ້ແມ່ນງົວມາກິນ. ເສຍດາຍນະ. ພຸ້ນ ສົງໄສຄົນອອກໄປຫາຂຸດຂີ້ລໍຄືກັນແຫຼະ. ຜູ້ໃສ່ເສື້ອສີຟ້າຫັ້ນ ພາລູກຍ່າງໄປ. ງົວຄວາຍນະມັນຢູ່ບໍລິເວນນີ້ ແຕ່ວ່າມັນບໍ່ໄດ້ຂີ້ໃດ. ນີ້ຕົ້ນມັນທີ່ຍັງຢືນ ຍັງມີໃບ ງາມຂະໜາດເດ້ຕົ້ນມັນ. ຖຽງໄຮ່ເຂົາເຈົ້າ ຈັກສັບມັນເຂົາກໍຍັງໄວ້ຢູ່ນີ້. ນີ້ ຫາງຂອງມັນ. ສ່ວນເຄື່ອງຈັກນີ້ເຂົາກໍເອົາເມືອຄືກັນ. ໄມ້ງັດກໍຍັງຢູ່ນີ້ ເຂົາປະ ແລ້ວກໍກະຈົກກໍຍັງຢູ່ນີ້. ອັນນີ້ກໍແມ່ນແລ້ວ ຮູຂີ້ກະຕຶກ ຫຼືວ່າແມງກຸດຈີ ເພາະວ່າເຮົາເຫັນຢູ່ເທິງນີ້ຂີ້ຄວາຍ ມັນກໍຊິຂຸດ. ຈີລໍນີ້ຮູເລິກ ບໍ່ຄືແມງກຸດຈີ ຮູມັນບໍ່ເລິກປານໃດ. ເຮົາຂຸດປະມານນີ້ກໍເຫັນໂຕແລ້ວ ແຕ່ວ່າຈີລໍນີ້ໄດ້ສ່ຳນີ້ ຄວາມເລິກ. ແຮງຮູໂຕມັນຂວດດົນ ສອງສາມມື້ນີ້ແຮງເລິກ. ຄັນເຮົາເຫັນຮູໃໝ່ໆນີ້ບໍ່ເປັນຫຍັງ ໄຄແນ່ ບໍ່ເລິກປານໃດ. ອັນນີ້ແມງກຸດຈີທີ່ຄ່ອນຂ້າງໃຫຍ່. ໂອ້ ເລິກຂະໜາດ ຍັງບໍ່ເຫັນໂຕຊ້ຳ. ຮະ ເອົ້າ ປາໂທ້ ຄວາມເລິກ. ສຳມານຳຖືກສັບອີກ. ຄິດວ່າໂຕໃຫຍ່ ທີ່ແທ້ນີ້ໂຕນ້ອຍ. ຮູມັນເລິກຂະໜາດ ຖືກສັບຢູ່ລະຫວ່າງກາງ. ຮ້ອນແຮງພີ່ນ້ອງເອີຍ. ມານັ່ງພັກບ່ອນຮົ່ມ ເຂົາເຈົ້າກອງໄວ້ ອັນຕົ້ນມັນ. ຮ້ອນອ້າວ ຕອນແລງນີ້ສົງໄສຝົນຕົກແນ່ນອນ. ຕອນນີ້ກໍເວລາ 9 ໂມງແລ້ວ 9 ໂມງ ແຕ່ວ່າແດດແຮງ. ກໍຊິຍ່າງໄປພຸ້ນທົ່ວເລີຍ ທົ່ວກາງໄຮ່ຂອງເຂົາເຈົ້າ ໄປເບິ່ງວ່າມັນມີຮູຈີລໍຫຼືບໍ່. ສ່ວນຂີ້ງົວຂີ້ຄວາຍທີ່ເຮົາພໍ້ກໍມີແຕ່ສາມບ່ອນເນາະ ຫຼືວ່າສາມຈຸດ ສາມຈຸດກໍໄດ້ຢູ່ຫຼາຍໂຕເນາະ. ຖ້າວ່າບ່ອນມັນຂີ້ຫຼາຍໆນີ້ ແຮ່ງເຮົາໄດ້ໄວ ປະເພດອັນນັ້ນ ແມງກຸດຈີ່ ແຕ່ວ່າຈີລໍນີ້ຈະຍາກແດ່ ເພາະວ່າຮູມັນເລິກ. ເຮົານັ່ງພັກຜ່ອນຢູ່ນີ້ ນີ້ທາກອີກຂຶ້ນມາຈັບ. ໂອ້ ເວລາໄປຈັບເບິ່ງ. ຊ່ວງໜ້າຝົນນີ້ທາກແຮງຫຼາຍ. ອັນຕະລາຍເດ້ ມັນດູດເລືອດ. ກຸດຈີ່ທີ່ເຮົາຂຸດໄດ້ສອງສາມບ່ອນ ບ່ອນທີ່ເຮົາເຫັນງົວມັນຂີ້ ກໍໄດ້ແຕ່ສ່ຳນີ້ແຫຼະ. ເຮົາລ້າງປ່ຽນນ້ຳປະມານສອງສາມເທື່ອ ໜ້າຈະສະອາດແລ້ວ. ນ້ຳນີ້ຟົດແຫ້ງແລ້ວ ເອົາເຫັດລົງເລີຍ. ກຸດຈີ່ກັບຈີລໍ ເຮົາເອົາຂີ້ມັນອອກລຽບຮ້ອຍ. ອັນນີ້ນີ້ແມ່ນເຮົາຊິຂົ້ວ ຂົ້ວໃສ່ນ້ຳມັນ. ສຳລັບເມນູຕອນທ່ຽງມື້ນີ້ນີ້ແມ່ນເຮົາຊິເຮັດອັນແກງເຫັດ ແລ້ວກະຕຳໝາກຖົ່ວ ແລ້ວກະຊິເອົາແມງກຸດຊີກັບຂີ້ລໍອີກມາຂົ້ວ ສາມຢ່າງເທົ່ານັ້ນທີ່ເຮົາເຮັດກິນສຳລັບຕອນທ່ຽງວັນນີ້. ໝາກຖົ່ວນີ້ແມ່ນເຮົາຕຳກ່ອນ ເພາະວ່າຄັ້ງກ່ອນນີ້ເຮົາຕຳໝາກຖົ່ວນີ້ບໍ່ຖືກວິທີເນາະ. ຕຳໝາກຖົ່ວກ່ອນແລ້ວຈຶ່ງຄ່ອຍມາປະສົມກັບອັນເຄື່ອງປຸງ. ໃສ່ແຕ່ກະປິສຳລັບສົ້ມຕຳ. ຕຳຮຽບຮ້ອຍ ໃສ່ລົງໄປ. ຕຳສົ້ມແບບບ້ານເຮົາ. ສ່ຳພໍດີກິນ ບໍ່ຫຼາຍ. ແກງເຫັດນີ້ເຮົາເທໃສ່ຖ້ວຍອັນນີ້ເລີຍ. ຖ້າແຕ່ຂົ້ວຈີລໍກັບແມງກຸດຈີ ສົ້ມຕຳກັບແກງເຫັດນີ້ກໍແລ້ວ. ເຮົາຂົ້ວໃຫ້ມັນແຫ້ງ ມັນກຣອບ ຈຶ່ງກິນແຊບ. ແຕ່ວ່າໄຟນີ້ເຮົາບໍ່ຕ້ອງສຸມແຮງ, ຖ້າວ່າເຮົາສຸມແຮງນີ້ຢ້ານໝໍ້ມັນຊິໄໝ້. ໄຟນີ້ສຸມທຳມະດາ. ອັນນີ້ແຫຼະ ເຮົາຕັກໃສ່ຖ້ວຍ ເຮົາກິນສຳລັບຕອນທ່ຽງ. ສ່ວນອັນນີ້ແມ່ນເຮົາຈົ່ງໄວ້ໃຫ້ແມ່ກັບເມຍ ເພາະວ່າຜູ້ເພິ່ນສອງຄົນບໍ່ຢູ່ເຮືອນ ປະໄວ້. ສ່ວນແກງ ເຜັດກັບສົ້ມຕຳນີ້ເຮົາຈະບໍ່ຈົ່ງເນາະ ເພາະວ່າເຂົາເຈົ້າສອງຄົນກິນເຂົ້າຢູ່ໄຮ່ເນາະ ມີແຕ່ອັນນີ້ເຮົາຈົ່ງໄວ້ເນາະ. ເຂົາກໍຢາກຄືກັນ. ຕອນນີ້ພວກເຮົາທຸກຄົນກໍໄດ້ມານັ່ງຮ່ວມພາ ແລະ ຊິລົງມືກິນເຂົ້າ. ເອົາ ມາ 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 ທຸກຄົນມາກິນເຂົ້າທ່ຽງນຳກັນ. ກິນ. ສົ້ມຕຳ ສົ້ມອີ່ຫຼີ ເຮົາໃສ່ໝາກນາວສອງໜ່ວຍ. ຢູ່ເທິງເຮືອນນີ້ຄ່ອນຂ້າງມືດ ເພາະວ່າບັນຍາກາດຂ້າງນອກນີ້ມືດຄຶ້ມ ຝົນຊິຕົກ. ບາງຄົນກໍບໍ່ເຄີຍກິນເດ້ ແມງກຸດຈີ ແຕ່ວ່າຢູ່ບ້ານເຮົານີ້ກິນ ບໍ່ມີໃຜບໍ່ກິນ.